ເມືອງປະທຸມພອນ ສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 100 ປີຢ່າງຄຶກຄື້ນ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 100 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 5 ມິຖຸນາ ປີ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເປັນປະທານຂອງສະຫາຍ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ພໍ່ແມ່ຜູ້ປົກຄອງເດັກ ຕະຫຼອດຮອດຫຼານນ້ອຍນັກຮຽນເຂົ້າຮ່ວມຢ່າງຄຶກຄື້ນ ແລະ ມ່ວນຊື່ນ. ສະຫາຍ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ໄດ້ເປັນກຽດຜ່ານປະຫວັດຄວາມເປັນມາຂອງການສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ແລະ ວັນສົນທິສັນຍາສິດທິເດັກ, ເຊິ່ງໃຫ້ຮູ້ວ່າເດັກນ້ອຍແມ່ນອະນາຄົດຂອງຊາດ ແລະ ພວກເຮົາຈຳເປັນຕ້ອງໃຫ້ຄວາມສຳຄັນໃນການປົກປ້ອງ ແລະ ພັດທະນາພວກເຂົາໃຫ້ມີຄວາມຮູ້, ສຸຂະພາບດີ ແລະ ໄດ້ຮັບໂອກາດຢ່າງເທົ່າທຽມກັນ. ງານສະເຫຼີມສະຫຼອງໃນຄັ້ງນີ້ບໍ່ພຽງແຕ່ເປັນການສ້າງຄວາມສຸກສັນໃຫ້ແກ່ເດັກນ້ອຍ, ແຕ່ຍັງເປັນການກະຕຸ້ນໃຫ້ສັງຄົມເຫັນໄດ້ເຖິງຄວາມສຳຄັນຂອງສິດທິເດັກໃນການພັດທະນາສັງຄົມຢ່າງຍືນຍົງ. ຈາກນັ້ນພາຍໃນງານກໍໄດ້ມີກິດຈະກຳຫຼາຍຢ່າງ ເຊັ່ນ ຮ້ອງເພງ, ຟ້ອນລວມໝູ່, ຢຽບປຸມເປົ້າ. ພ້ອມນັ້ນກໍຍັງໄດ້ມີການແຈກຢາຍຂອງຂວັນໃຫ້ແກ່ເດັກນ້ອຍທີ່ມາເຂົ້າຮ່ວມງານອີກດ້ວຍ.